ພິທີປິດຊຸດຝຶກອົບຮົມຫັດແອບວຽກງານປ້ອງກັນຊາດປ້ອງກັນຄວາມສະຫງົບໃຫ້ແກ່ພະນັກງານຂັ້ນບ້ານຊຸດທີ 2 ປະຈຳປີ 2025 ຂອງເມືອງປະທຸມພອນ. ພິທີດັ່ງກ່າວໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 4 ເມສາ ຢູ່ທີ່ສະໂມສອນຂອງກອງບັນຊາການທະຫານເມືອງ ໂດຍການເປັນປະທານຂອງທ່ານ ກິ່ງແກ້ວ ນາວະພົມ ຮອງເລຂາພັກເມືອງ, ຮອງເຈົ້າເມືອງປະທຸມພອນ, ທ່ານພັນໂທ ວິໄລ ພັນທະວີ ຮອງຫົວໜ້າຫ້ອງການເສນາ ກອງບັນຊາການທະຫານແຂວງ, ທ່ານພັນໂທ ຄຳຕັນ ສຸວັນນະໄກສອນ ຮອງເລຂາຄະນະພັກຮາກຖານ, ຫົວໜ້າການທະຫານ ກອງບັນຊາການທະຫານເມືອງ, ມີຫ້ອງການທີ່ຖືກເຊີນ, ມີເລຂາຄະນະພັກຮາກຖານ, ບັນດາຄູຝຶກ ຕະຫຼອດຮອດນັກຝຶກອົບຮົມເຂົ້າຮ່ວມ. ໃນພິທີ ທ່ານພັນຕີ ບຸນເມັງ ອັກຄະວົງ ຮອງຫົວໜ້າການທະຫານ, ຫົວໜ້າພະແນກເສນາ ກອງບັນຊາການທະຫານເມືອງ ກໍໄດ້ຂຶ້ນຜ່ານບົດສະຫຼຸບການຝຶກອົບຮົມຫັດແອບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ແກ່ພະນັກງານການນຳຂັ້ນບ້ານ ເປົ້າໝາຍ 4 ຊຸດທີ 2 ທົ່ວເມືອງປະທຸມພອນ ປະຈຳປີ 2025 ເຊິ່ງໃຫ້ຮູ້ວ່າ ການຝຶກອົບຮົມໃນຄັ້ງນີ້ໄດ້ເລີ່ມມາແຕ່ວັນທີ 18 ມີນາ ຈົນເຖິງວັນທີ 4 ເມສາ ລວມ 19 ວັນ, ເຊິ່ງມີຜູ້ເຂົ້າຮ່ວມຝຶກອົບຮົມທັງໝົດ 63 ທ່ານ, ຍິງໜຶ່ງທ່ານ. ຜູ້ເຂົ້າຮ່ວມອົບຮົມໄດ້ຮຽນຮູ້ທັງພາກທິດສະດີ ແລະ ພາກປະຕິບັດຕົວຈິງ. ໃນນັ້ນໄດ້ຮຽນຮູ້ກ່ຽວກັບການສ້າງທ່າສະໜາມສົງຄາມປະຊາຊົນສາມຂັ້ນ, ຂັ້ນແຂວງ, ຂັ້ນເມືອງ ແລະ ຂັ້ນບ້ານ. ວຽກງານການທະຫານທ້ອງຖິ່ນໃນໄລຍະໃໝ່ ເປັນເສນາທິການໃຫ້ຜູ້ບັນຊາແຕ່ລະຂັ້ນ ສົມທົບພັດທະນາເສດຖະກິດສັງຄົມ ຕິດພັນກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃນໄລຍະໃໝ່ ແລະ ອື່ນໆ. ຜົນຂອງການອົບຮົມຕີລາຄາການຫັດແອບຍິງລູກປືນແທ້ຂັ້ນເກັ່ງ 40 ທ່ານ, ຂັ້ນກາງໄດ້ 13 ທ່ານ ແລະ ຄາດໝາຍໄດ້ 10 ທ່ານ. ໂອກາດດຽວກັນນີ້ກໍໄດ້ມີພິທີຮັບໃບຢັ້ງຢືນໃຫ້ແກ່ບັນດານັກຝຶກອົບຮົມ, ເຊິ່ງເປັນກຽດຂຶ້ນມອບໂດຍທ່ານ ກິ່ງແກ້ວ ນາວະພົມ ຮອງເລຂາພັກເມືອງ, ຮອງເຈົ້າເມືອງປະທຸມພອນ. ໃນຕອນທ້າຍ, ປະທານກໍໄດ້ມີຄຳເຫັນໂອ້ລົມຕໍ່ພິທີ, ເຊິ່ງໄດ້ຮຽກຮ້ອງມາຍັງບັນດານັກຝຶກອົບຮົມ ຈົ່ງນຳເອົາບົດຮຽນທີ່ຕົນໄດ້ຮຽນມາໃນຄັ້ງນີ້ ນຳໄປຈັດຕັ້ງເຜີຍແຜ່ເຊື່ອມຊຶມພາຍໃນກົມກອງຂອງຕົນ ໃຫ້ໄດ້ຮັບຮູ້ກ່ຽວກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ເພື່ອຮັບປະກັນຄວາມເປັນລະບຽບຮຽບຮ້ອຍ ແລະ ຄວາມສະຫງົບປອດໄພພາຍໃນເມືອງປະທຸມພອນ.